ເອົາ ອຳລາພາຈາກບາດນີ້ ແກ້ວດອງສອງຝ່າຍ ແກ້ວດອງສອງຝ່າຍກໍຊິໄດ້ອຳລາພາຈາກແລ້ວ ມີແຕ່ລໍ ບໍ່ໄດ້ເມົາຕິ ມີແຕ່ລໍ ລໍມື້ມາແຕ່ງບາດນີ້ ນ້ອຍ ໃຄແນ່ແຕ່ມາຂໍປີນີ້ເນາະ ຄັນຂໍປີໜ້ານີ້ທາງດຳບໍ່ຮອດນີ້ ແພງກວ່ານີ້. ອ້າຍບໍ່ຮູ້ເຈົ້າຊິສູ້ນຳຮອດມື້ໃດ ອ້າຍບໍ່ຮູ້ເຈົ້າຊິໄປຈາກອ້າຍມື້ໃດນໍ ອ້າຍຮູ້ແຄ່ວ່າໝົດທັງຊີວິດຂອງອ້າຍນີ້ເນາະ ມັນຮັກ ໃຈ ໃຄແນ່ແຕ່ມາຂໍປີນີ້ເນາະ ຄັນຂໍປີໜ້ານີ້ທາງດຳບໍ່ຮອດນີ້ ແພງກວ່ານີ້ ໂອ້ຍ ຄ່າດອງເຈົ້າຄືຊິແພງຄັກແລ້ວເນາະ ບາດນີ້ເນາະ ເພື່ອເຈົ້າໄດ້ຜົວນີ້ ອາດຈະທາງດຳບໍ່ຮອດ ຢ່າແພງຫຼາຍເດີ ຜູ້ບ່າວເຂົາເຈົ້າຫາເງິນບໍ່ເກັ່ງຊ່ວງ ເຮົາຕ້ອງຫາແຕ່ງເອົາໂລດນ້ອງເອີຍ. ອ້າວ ໂອ້ຍ ສາວບັນທົງ ພີ່ນ້ອງເອີຍ ເຮີ້ຍ ເບິ່ງດູເຮີ້ຍ ຜູ້ສາວສ່ຳນ້ອຍທາງພີ້ກໍໄດ້ ປ້າດ ທຳມະດາ ເອົາ ຮີດຄອງ ເອົາເນາະ ກໍມີແຕ່ມ່ວນແຕ່ຊື່ນລະບາດນີ້ ການສູ່ຂໍຮີດຄອງ ຕາມຮີດຄອງປະເພນີກໍຖືວ່າຈົບລົງໄປເນາະ ຈົບລົງໄປເປັນທີ່ຮຽບຮ້ອຍ. ເອົາ EP ສຸດທ້າຍໃນງານນີ້ພີ່ນ້ອງ ຍັງຢູ່ທີ່ບ້ານທົ່ງ ຫຼັງຈາກສຳເລັດການສູ່ຂໍລູກເມຍເປັນທີ່ຮຽບຮ້ອຍແລ້ວເນາະ ນັດມື້ແຕ່ງມື້ ກິນດອງຮຽບຮ້ອຍ ບັດນີ້ກະມີແຕ່ມ່ວນແຕ່ຊື່ນເນາະ ອ້າຍນ້ອງປ້ອງປາຍກະຖືວ່າ ພ້ອມພາກັນມີຄວາມສາມັກຄີດ້ວຍພາເຂົ້າ ແລ້ວກະເຫຼົ້າຢາປາແປ້ງ ກ່ອນທີ່ຈະເດີນທາງແຍກຍ້າຍກັນກັບໃນມື້ນີ້ ແລ້ວກະນັດປີໜ້າຈຶ່ງມາແຕ່ງກັນ ຕາມທີ່ເພິ່ນຕົກລົງກັນໄວ້ໃນເດືອນ 4 ປີ 2027 ເນາະ. ກະທັກທາຍສະບາຍດີກັນອີກຄັ້ງພີ່ນ້ອງ ວັນນີ້ກະຊິມາເບິ່ງວ່າຫຼັງຈາກທີ່ເພິ່ນສູ່ຂໍເປັນທີ່ຮຽບຮ້ອຍແລ້ວ ແລ້ວຢູ່ໃນເຮືອນໃນຊານ ອ້າຍນ້ອງປ້ອງປາຍທັງສອງກ້ຳສອງຝ່າຍ ທັງຝ່າຍຍິງຝ່າຍຊາຍ ເຂົາເຈົ້າມີການມ່ວນຊື່ນກັນກ່ອນໄດ໋ພີ່ນ້ອງເດ້. ສະບາຍດີແມ່ນ້ອງນ້ຳ ນີ້ ນ້ອງນ້ຳເອີຍ ສະບາຍດີກ້ອງກ່ອນ. ນີ້ເປັນແນວໃດເຮີ້ຍ ມາເທື່ອແລກເຮີ້ຍ ເປັນແນວໃດເຮີ້ຍ ເປັນແນວໃດ ຂໍຖາມມາເມື່ອຍ ເປັນແນວໃດມາເທື່ອແລກຫາ ໂອ້ຍ ຄັກຢູ່ບໍ່? ຄັກ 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 ຄັກນະ ອັນນັ້ນນະ. ເອົາ ດຽວເຮົາຊິເບິ່ງບັນຍາກາດຫຼັງຈາກສູ່ຂໍເປັນທີ່ຮຽບຮ້ອຍເນາະ ແລ້ວກະຖືວ່າອ້າຍນ້ອງປ້ອງປາຍກະມີພາເຂົ້າສາມັກຄີ. ໂອ້ ທາງນັ້ນຄືເອົາຄວາຍໄປໃສ່ບາດນີ້ ຮະ? ບໍ່ ກະດຽວເອົາໄປເຮັດດອງ. ໂອ້ ບໍ່ແມ່ນຄວາຍມາດອງ ຖ້າເຮົານີ້ບໍ່ນະ? ບໍ່ແມ່ນເນາະ ບໍ່ແມ່ນຄວາຍໂຕນີ້ເນາະ. ໂອ້ ບໍ່ແມ່ນໂຕນີ້ເນາະ ພຸ້ນນະ ຄິດວ່າໂຕນີ້. ເອົາ ຫຼັງຈາກແລ້ວວຽກແລ້ວງານ ພີ່ນ້ອງ ອ້າຍນ້ອງປ້ອງປາຍກະຖືວ່າມີຄວາມສາມັກຄີກັນ. ບາດນີ້ເບິ່ງທາງພີ້ນີ້ ກຳລັງແຕ່ງພາເຂົ້າພານ້ຳນີ້. ໂອ້ ເບິ່ງ ເອົາ ມາຫຍັງຄືຍະກອງຢູ່ນີ້ ອັນນີ້? ເອ ບາດນີ້ ສົມພໍລະ ອ້າຍຈັງບໍ່ໄດ້ກິນຈັກເທື່ອເນາະ. ໂຕ ດຽວນຳກ່ອນ ເບິ່ງ ດຽວ ເປັນແນວໃດຫຼັງຈາກກັນຖືກສູ່ຂໍແລ້ວ ມື້ໃດແຕ່ງ? ເອີ ບໍ່ແມ່ນ ຫຼົງ ຄິດວ່າຜູ້ນີ້ເປັນເຈົ້າສາວ ບໍ່ແມ່ນ. ໂອ້ຍ ພີ່ນ້ອງເອີຍ ນີ້ເຫັນບໍ່ ບອກແລ້ວວ່າໃຫ້ຖືແຕ່ເບຍມາລະພໍ ເບຍ 150 ລັງ ພໍບໍ່? ພໍ ພໍຢູ່ເນາະ. ເອີ ບໍ່ພໍກໍເປັນເຈົ້າສາວຕື່ມ ຕາມປົກກະຕິຄືແນວນັ້ນ. ນີ້ລະພີ່ນ້ອງເອີຍ ຫຼັງຈາກທີ່ແລ້ວຮີດແລ້ວຄອງ ກະອາດຈະມີພາເຂົ້າພານ້ຳ ພື່ອຕ້ອນຮັບແຂກ ທັງເຖົ້າແກ່ລຸງຕາ ຝ່າຍຍິງຝ່າຍຊາຍ. ຍັງມື້ດອງນີ້ແຮ່ງວຸ່ນກວ່ານີ້ອີກ. ອັນນີ້ຄືມື້ຂໍຊື່ໆເດ້ນີ້. ຄັນມື້ຂໍຍັງວຸ່ນສ່ຳນີ້ແຫຼະ ຖ້າມື້ແຕ່ງນີ້ຊິສ່ຳໃດອະ? ຄິດເບິ່ງ ບໍ່ໄດ້ຢູ່ໄດ້ເຊົາເລີຍແຫຼະ. ຮອດມື້ດອງນ້ອງລະ ໃຫ້ເຂົາເຈົ້າເອົາເບຍມາປະໄວ້ລະຢ່າລະ ບໍ່ຕ້ອງເຮັດຫຍັງຫຼາຍ ເອົາເບຍມາກອງໄວ້ຢູ່ກ້ອງຕາລ່າງຫັ້ນລະ. ໂຕລົງຄລິບເພິ່ນໄປ ຜູ້ບ່າວທັກຫຼາຍຂະໜາດໃດພີ່ນ້ອງ. ເຂົາກໍຈະໂຍກໄປ ແລ້ວກໍເອົານີ້ໄປໄວ້ຫັ້ນ. ສອງອັນ. ອາລິບນະ ແຕ່ປານຜູ້ຊາຍ ອາລິບນະ. ນ້ອງ ຢູ່ບ້ານເຮົາເຄີຍມີບໍ່ ທີ່ວ່າເຂົາເຈົ້າມາຂໍຜູ້ສາວແລ້ວບໍ່ໄດ້? ເຄີຍມີບໍ່? ແລ້ວເຂົາເຈົ້າມາຂໍຜູ້ສາວແລ້ວບໍ່ໄດ້ເມຍເມືອ? ຕິດທຸກຄົນເນາະ. ຕິດ ຕໍ່ເອົາ ບໍ່ໄດ້ກໍຕໍ່ ບໍ່ໄດ້ກໍຕໍ່ເອົາຈົນມັນໄດ້ແມ່ນບໍ່? ແມ່ນ. ພໍ່ເຖົ້າແມ່ເຖົ້າຢູ່ພີ້ໃຈດີຢູ່ແລ້ວ ໄດ້ບໍ່ໄດ້ເພິ່ນກໍໃຫ້ຢູ່ລະ ແຕ່ວ່າກໍຕ້ອງໃຫ້ມັນສົມມາພາຄວນ. ຕໍ່ນີ້ຄວາມໝາຍຄືຕໍ່ນຳເຈົ້າສາວ ຫຼືຕໍ່ນຳພໍ່ແມ່? ຕໍ່ນຳພໍ່ແມ່. ຕໍ່ນຳພໍ່ແມ່ເລີຍເນາະ. ແມ່ນ. ແນວໃດກໍມັກຮັກກັນແລ້ວແມ່ນບໍ່? ແມ່ນ. ກໍຕ້ອງໄດ້ຕໍ່ເອົາໃຫ້ມັນໄດ້ເດ້ພີ່ນ້ອງເອີຍ ຢ່າສູ່ໄປໃຈອອກກ່ອນເນາະ. ນ້ອງພຽງແຕ່ລອງໃຈອ້າຍເທົ່ານັ້ນຊື່ໆນະ ຄືເພິ່ນເວົ້າ ເຫັນບໍ່? ເອົາ ດຽວເຮົາເຂົ້າໄປເບິ່ງບັນຍາກາດທາງໃນພີ່ນ້ອງ ເບິ່ງເຖົ້າແກ່ລຸງຕາເພິ່ນກຳລັງຫ້າງຫາຂອງຢູ່ຂອງກິນລ້ຽງແຂກເນາະ. ເອົາໄປ ບາດນີ້ດຽວເລາະເບິ່ງອີກພີ່ນ້ອງ ເບິ່ງອ້າຍເບິ່ງນ້ອງ ເບິ່ງດູພາເຂົ້ານີ້. ໂຕ ພາເຂົ້າຄືເອແທ້ ໄອ້ນ້ອງຫຼາຍເນາະ. ໂຕ ຍັງອີກເຄິ່ງໜຶ່ງ. ໄອ້ນ້ອງ ອັນນີ້ກໍທາງເຈົ້າເຖົ້າແກ່ລຸງຕາຝ່າຍຊາຍພີ່ນ້ອງ ທາງນີ້ກໍໄດ້. ທາງຝ່າຍຊາຍພຸ້ນ ທາງຝ່າຍຍິງກໍຢູ່ທາງພຸ້ນ ພຸ້ນ. ແມ່ນເບິດແລ້ວນີ້ພີ່ນ້ອງ ບັດນີ້ກໍຊິໄດ້ແຕ່ງພາເຂົ້າພານ້ຳລະມາບັດນີ້. ພາເຂົ້າຫຼາຍເດເນາະ ດຽວຈັກໜ້ອຍເພິ່ນກໍມາລຽງໆຢູ່ນີ້ ກໍທຸກຄົນຈະໄດ້ເຂົ້າກິນເຂົ້ານຳກັນ. ນ້ອງນ້ຳຫຼິ້ນອັນນີ້ຢ່າງດຽວ ນ້ອງນ້ຳ. ໂອເຄ ເອົາ ມານັ່ງໃກ້ເມຍກັນໜ້ອຍໜຶ່ງ. ເອົາ ເອົາເລີຍ ເອົາເລີຍ ເອົາກ່ອນເລີຍ. ຈັກຄົນລະລູກເຈົ້າ? ສາມລູກ ຫາກລູກເມຍເບິດ ບໍ່ໄດ້ສັກຄົນເຮົາ ມີແຕ່ເມຍໄດ້ ມີແຕ່ເມຍໄດ້ເນາະ. ໂອ້ ບໍ່ຖືກ ບໍ່ຖືກ ເອົາຍົກເບິດ ເບິດ ເບິດຖືກເນາະ. ຖືກແລ້ວ ຖືກແລ້ວ. ບັນຍາກາດບໍ່ແມ່ນທຳມະດາເດ້ພີ່ນ້ອງ ກວ່າຊິໄດ້ມີຮີດມີຄອງຂຶ້ນມາສ່ຳນີ້ນີ້ ໂອ້ ບໍ່ແມ່ນທຳມະດາ. ຄົນຕໍ່ໄປຢູ່ທາງນັ້ນ ນີ້ ຄົນເຈົ້າສາວຄົນຕໍ່ໄປ ອັນນີ້ເຈົ້າສາວ ເຈົ້າສາວໃນງວດນີ້ ຢູ່ທາງຫຼັງຫັ້ນ ເຈົ້າສາວຄົນຕໍ່ໄປເດີ. ຜູ້ໃດຊິມາເປັນເຂີຍບ້ານທົ່ງອະ ຖ້າລຸ້ນນຳກັນ. ໄປ ພາເຂົ້າລຸງຕາ ທັງສອງກ້ຳສອງຝ່າຍລຽບຮ້ອຍເດ້ພີ່ນ້ອງເອີຍ. ໂອເຄ ເບິ່ງໂອ້ ທາງນີ້ ໂອ້ ທາງນີ້ບໍ່ໃສ່ປ້ານເນາະ ໃສ່ເປົາ. ທາງນີ້ບໍ່ໃສ່ປ້ານ ທາງນີ້ໃສ່ເປົາ. ບໍ່ໃສ່ປ້ານ ທາງນີ້ໃສ່ເປົາເອົາ. ເນາະ ປົກກະຕິກໍໃສ່ແບບຊີ້ກໍຄັກເດ້. ກະຄັກເດ້. ທາງພີ້ກະພາເຂົ້າພານ້ຳມາແລ້ວ ຫຼັງຈາກສູ່ຂໍລູກເມຍເປັນທີ່ຮຽບຮ້ອຍ. ໂດຍ ເພິ່ນກະມີພາເຂົ້າ ມີພາເຂົ້າແລ້ວຮຽບຮ້ອຍພີ່ນ້ອງ. ເອົາທາງພີ້ອີກເນາະ. ນ້ຳລ້າງໝວກລ້າງມືມາແລ້ວໄດ໋ນີ້ ພໍ່ເຖົ້າອີກນີ້. ເຂົ້າມາ ເຂົ້າມາ. ໂດຍ ໂດຍ ໂດຍ. ສະບາຍດີ. ຖ່າຍຮູບ ຖ່າຍຮູບຄົນຫຼໍ່ ຖ່າຍຮູບຄົນຫຼໍ່. ຄົນຫຼໍ່ຄົນງາມ ຢາກຖ່າຍ. ສາຍພຸ້ນນະ ສາຍພຸ້ນນະ. ເອົາມາອີກ. ຄືແບບຊີ້ເລີຍພີ່ນ້ອງ ຕ້ອງ ຫຼັງຈາກຂໍແລ້ວກະມີພາເຂົ້າເນາະ ມີພາເຂົ້າ. ເຮົານີ້ ກິນໄດ້ໄໝລູກ? ໄອ້ນ້ຳເອີຍ ກິນເຂົ້າກ່ອນ. ເອົາ ລົງມືບາດນີ້. ເອົາ ພີ່ນ້ອງ ດຽວເຮົາກິນເຂົ້າແລ້ວຈັ່ງເອົາພາບບັນຍາກາດໂດຍລວມໃຫ້ພີ່ໃຫ້ນ້ອງໄດ້ເບິ່ງອີກເນາະ. ຫຼັງຈາກທີ່ສູ່ຂໍແລ້ວກໍມີແບບຊີ້ແຫຼະ ມີພາເຂົ້າພີ່ນ້ອງເອີຍ. ເອົາ ພີ່ນ້ອງ ຫາກະມາບາດນີ້. ໂອ້ ຄົນເອົານ້ຳອອກບາດນີ້ ຫາກະມາ ໄອ້ກິນຫຼອດ. ສຸດຍອດ ສຸດຍອດ ພີ່ນ້ອງເອີຍ. ເອົາ ເພິ່ນກໍມາເປັນແຂກໃນງານນະ. ພາເຂົ້າພານ້ຳກໍຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ທາງພີ້ ວ່າມາເບິ່ງດູວ່າທີ່ເຈົ້າບ່າວເຮົານີ້ໄດ້ກິນເຂົ້າກິນນ້ຳຢູ່ບໍ່? ເຮີ ໄດ້ກິນຢູ່ບໍ່ເຂົ້ານີ້? ປ້າໂທ້ ໂອ້ ເປັນເຂີຍລະຕ້ອງກິນຕຳຫຼັງເນາະ ໃຫ້ເຖົ້າແກ່ລຸງຕາກິນກ່ອນ. ອັນວ່າເມຍແພງນີ້ ໃຫ້ເມຍແກ້ວນັ້ນກິນກ່ອນ ແມ່ນບໍ່? ບໍ່ກິນເດ້ເຮົາ ເຮົາກໍບໍ່ກິນ. ກິນອີ່ມແລ້ວ ອີ່ມແລ້ວ ເຮົາບໍ່ກິນເນາະ. ເອົາ ຜູ້ສາວບ້ານທົ່ງຫຼາຍເດີພີ່ນ້ອງເດີ. ອັນນີ້ກໍເປັນເຂີຍຄົນທຳອິດແມ່ນບໍ່? ເຮີ ລາວເປັນລູກກົກບໍ່? ຄົນທີສອງບໍ່? ສາມ ຄົນທີສາມແລ້ວ. ເຂີຍຜູ້ທີ່ ລູກສາວຫຼ້າບໍ່ນີ້? ສະບາຍ ເຊື່ອອ້າຍໂລດ ຄັນວ່າໄດ້ເປັນເຂີຍຫຼ້າສະບາຍ. ພໍ່ເຖົ້າແມ່ເຖົ້າ ຫຼືວ່າຍາດຕິພີ່ນ້ອງເຂົາເຈົ້າແພງ ເຂົາເຈົ້າຊິບໍ່ໃຊ້. ປົກກະຕິນີ້ຢູ່ບ້ານທົ່ງນີ້ ເຂີຍຊິໄດ້ເຮັດວຽກຫຼາຍໃດ໋ ແຕ່ເຮົາເປັນເຂີຍຫຼ້າ ເຮົາເຮັດແບບເມາະໆແມະໆ ແລ້ວເຂີຍໃຫຍ່ເຂົາເຮັດເອງ. ປະມານນັ້ນແຫຼະ. ເຖົ້າແກ່ລຸງຕາເຂົາເຈົ້າຊິແພງ. ພາເຂົ້າພານ້ຳ. ໂອ້ ບໍ່ໃສ່ປ່ານເນາະ ໃສ່ເປົາ. ມີປ່ານ ບໍ່ມີປ່ານເນາະ ປ່ານເມັດ ໃສ່ເປົາ. ເອີ ຜູ້ສາວກໍໃສ່ເປົາບໍ? ບໍ່ໃສ່ເລີຍນີ້ ແຮງ ໃສ່ຕອງ. ໂອ້ຍ ສະອອນ ສະອອນ ພີ່ນ້ອງເບິ່ງດູ. ດຽວໄປເບິ່ງຜູ້ໜຶ່ງກ່ອນ ຄົນງາມລະກິນເຂົ້າຊິງາມບໍ່? ໄປເບິ່ງກັນເດີ. ບ້າ ຢ່າພາວອີ່ມເລີຍ ຫຍ້ຳໃຫ້ເບິ່ງກ່ອນເດີ ຫຍ້ຳໃຫ້ພີ່ນ້ອງໄດ້ເບິ່ງຈັກຄຳເດີ. ກິນເບິ່ງດູ ສາວບ້ານທົ່ງ. ເຂົາຕ້ອງກິນແບບຊັ້ນ ຄຳເຂົ້າກໍເຮັດນ້ອຍໆ ແມ່ນບໍ່? ຄຳເຂົ້າກໍເຮັດນ້ອຍໆ. ກິນສອງສາມຄຳແລ້ວກໍວ່າອີ່ມແລ້ວ ອີ່ມແລ້ວ ເພື່ອຮັກສາຫຸ່ນເດ້ ຫຸ່ນ ເພື່ອຫຸ່ນທີ່ສວຍງາມພີ່ນ້ອງ. ເອົາ ບັນຍາກາດພາເຂົ້າພານ້ຳກະຈຳນວນໜຶ່ງ ກະເຖົ້າແກ່ລຸງຕາກະສຳເລັດແລ້ວເນາະພີ່ນ້ອງເນາະ. ດຽວຈັກໜ້ອຍບ່າວຕຽງຄຳກະອາດຈະໄດ້ເດີນທາງກັບແລ້ວເນາະ ກະພຸ້ນລະ ຮອດມື້ດອງເພິ່ນພຸ້ນລະ ຈັ່ງຊິໄດ້ກັບມາອີກຄັ້ງໜຶ່ງ. ໜ້າຈະຫຼາຍມື້ຢູ່ລະ ໜ້າຈະຫຼາຍມື້ຢູ່ລະ. ດຽວຊິມາຕັ້ງແຕ່ມື້ອຸ່ນດອງເດີຫຼ້າເດີ ຫຼ້າ ອ້າຍຊິມາຕັ້ງແຕ່ມື້ອຸ່ນດອງເລີຍ. ຄະແນມ ຄະແນມມາບໍ່ ຫຼືຄະແນມຫຍັງ? ຄະແນມມາ ຄະແນມມາ. ມາ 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 ຈັ່ງໃດກໍຊິມາ ມາລວກເຂົ້າປຸ້ນ. ໂພດວ່າຄລິບມັນດັງໄປບໍ່ຮອດຊົ່ວໂມງ ໄປທົ່ວໂລກລະ ເປັນພັນຄົນໄລລະເບາະ ນ້ອງເອີຍ. ຂະດອງສາວບ້ານທົ່ງນະ. ໄປແລ້ວ ເອົາໄປບາດນີ້. ດຽວລົງເບິ່ງທາງລຸ່ມກ່ອນພີ່ນ້ອງ ບາດນີ້ ລົງເບິ່ງທາງລຸ່ມກ່ອນ. ໂອ້ຍ ເມົາແລ້ວບໍ່ເຮີ້ຍ? ໝໍນີ້ເມົາແລ້ວບໍ່? ເມົາແລ້ວບໍ່? ເມົາລະ ເມົາແລ້ວ. ເອົາ ເມົາແລ້ວບໍ່? ເອົາ ພີ່ນ້ອງ ຕຽມກັບລຳລາພາຈາກເນາະ ຫຼັງຈາກສູ່ຂໍແລ້ວເປັນທີ່ຮຽບຮ້ອຍ ແລ້ວເຮົາກະຊິໄດ້ເດີນທາງກັບ. ໂທລະສັບຢູ່ເທິງເດີເຮີ້ຍ ຢູ່ຫຼັງຕູ້ເຢັນ ໂທລະສັບຢູ່ຫຼັງຕູ້ເຢັນ ແມ່ນ. ເອົາ ອຳລາພາຈາກບາດນີ້ ແກ້ວດອງສອງຝ່າຍ ແກ້ວດອງສອງຝ່າຍກໍຊິໄດ້ອຳລາພາຈາກແລ້ວ. ມີແຕ່ລໍ ບໍ່ໄດ້ເມົາຕິ ມີແຕ່ລໍມື້ມາແຕ່ງບາດນີ້. ນ້ອຍ ຊິໄປຊ່ອຍອັນນ່າ ບອກເຄນຕັດຜົມບໍ່? ຄຸມບໍ່ໄດ້ ຍັງເປີດລະເປີດ ຄຸມບໍ່ໄດ້ ຮ້ານນັ້ນ ຮ້ານປິດໆເປີດໆໄດ໋. ຍັງຄຸມເນາະ ຄຸມມື້ນີ້ ຈັ່ງໄດ້ໄປເປີດຫັ້ນນະ ໄດ້ຫາຍໃຫ້ໄດ໋. ຮູ້ບໍ່ ຢາກຕັດຜົມມານີ້ ຈົນໄດ້ຈ້າງຫົວລະ 10 ລ້ານກໍ ຈົນໄດ້ປະກາດລົງເຟສວ່າຊິຈ້າງຫົວລະ 10 ລ້ານ. ເອົາ ຈັ່ງໃດກໍເດືອນ 4 ເນາະ ສະຫຼຸບແລ້ວຄືເດືອນ 4 ແຕ່ຍັງບໍ່ຮູ້ອັນວ່າມື້ຂຶ້ນມື້ແຮມເນາະ ມີແຕ່ມື້ເດືອນ 4 ຈັ່ງໃດກໍມາສະແດງຄວາມຍິນດີກັບນ້ອງຫຼ້ານ້ອຍເດີພີ່ນ້ອງເດີ. ອັນນີ້ກໍກາຍມາເປັນນ້ອງສະໃພ້ຂອງເຮົາເປັນທີ່ຮຽບຮ້ອຍເນາະ. ດຽວຕອນນີ້ເຮົາກໍຕຽມຊິໄດ້ເດີນທາງກັບລະ ກັບແລ້ວວ່າບັດນີ້. ມາລະ ເອົາ ຢູ່ດີມີແຮງ ເຖົ້າເຈົ້າກໍດີ. ເດືອນ 4 ເດືອນ 4 ຈັ່ງມາ ເມືອກ່ອນເດີ ເຖົ້າແກ່ລຸງຕາທາງນັ້ນເດີ ເມືອກ່ອນ ເດືອນ 4 ຈັ່ງຊິມາໃໝ່. ຄວາຍກໍຊິຝາກໃຫ້ເຖົ້າແກ່ລຸງຕາທາງພີ້ຫາໄວ້. ເຂົ້າກໍຝາກໃຫ້ທາງນີ້ຫາໄວ້. ສະຫຼຸບແລ້ວເຮົາເອົາຫຍັງແດ່ມາ? ເອົາ ດຽວທາງເຮົາກັບກ່ອນເດີພີ່ນ້ອງເດີ. ສຳລັບການສູ່ຂໍຖືວ່າຮຽບຮ້ອຍເນາະ. ດຽວບ່າວຕຽງຄຳເດີນທາງກັບ ເພາະວ່າເສັ້ນທາງຍັງຍາວໄກສົມຄວນເດີພີ່ນ້ອງເອີຍ. ໄປເຖາະເຮົາບາດນີ້ ກັບກ່ອນ ກັບແລ້ວ ກັບກ່ອນເດີ ກັບກ່ອນ ກັບກ່ອນ. ນຸ່ນ ໄປຂໍສາວບ້ານອັນນັ້ນເລີຍບໍ່? ບ້ານນາຫ້າງເລີຍບໍ່? ໄປເລີຍ ມື້ນີ້ເລີຍ. ທາງນີ້ລົດ ໂອ້ ກັດແຂ້ວຍຸມກົ້ນຢູ່. ພໍ່ເຖົ້າແຄນຊ່ວຍ ກັບກ່ອນເດີ. ກັບກ່ອນ ໂຊກດີນະເດີ. ໂດຍ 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 ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ ຫາເງິນໄດ້ຫຼາຍໆເດີ ໃຫ້ລູກເດີ. ສາທຸ ສາທຸ ສາທຸ. ເອົາ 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 ໃຫ້ບ້ານໃຫ້ເມືອງນີ້ແຫຼະ ໄດ້ມາກໍພັດທະນາຊຸມຊົນ. ແມ່ນແຫຼະ ພັດທະນາ ແນວນັ້ນແຫຼະເດີ ຊ່ອຍກັນ. ໂດຍ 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 ໄປ ຕຽມກັບ. ບັດນີ້ຈັກຊິ ເຮີ ສົ່ງທ້າຍອີກບໍ່ນີ້ ຖືໃຫ້ແດ່. ກິນກ່ອນແມ່. ສະເໜີບໍ່ ສະເໜີກ່ອນ. ສະເໜີ ແນວນັ້ນລະບໍ່? ອອກໄປວຽກກະດົນແລ້ວໄດ໋. ເອົາ ສົ່ງ ສົ່ງ ເມືອພ້ອມອ້າຍກະໄດ້. ມາ ເອົາ ຂອບໃຈເດີ. ນີ້ແຫຼະຄວາມຮັກຄວາມແພງພີ່ນ້ອງເອີຍ ໄປທາງໃດກໍມີແຕ່ອ້າຍແຕ່ນ້ອງ. ມາແບບຊີ້ກໍແຮ່ງໄດ້ເປັນແກ້ວດອງຊັ້ນດຽວ ບາດນີ້ບໍ່ແມ່ນສອງຊັ້ນລະ. ແຕ່ກ່ອນຍັງວ່າເປັນແກ້ວດອງສອງຊັ້ນ ບາດນີ້ຊັ້ນດຽວເລີຍບາດນີ້. ຂອບໃຈ. ອັນບໍ່ໄດ້ກິນ ກິນຢາຢູ່. ຂອບໃຈ. ເອົາອີກແລ້ວ. ເອົາ ຈອກ ຈອກອຳລາ. ຫອຍແຄນນີ້ບໍ່ເມືອຕິ? ຮະ? ເມືອຫຍັງ? ເພິ່ນໃຫ້ຢູ່ອຸ່ນທາງພີ້ກ່ອນຈັກສອງສາມມື້ໄດ໋. ຕາມໃຈເນາະ. ເດຊະ ຂໍແລ້ວລະຕາມໃຈ. ແມ່ນລະ. ໃຫ້ຢູ່ກໍຢູ່ ບໍ່ເມືອ ຢາກເມືອກໍເມືອ. ຢູ່ກ່ອນ ຊິ ຊິຟ້າວເມືອເຮັດຫຍັງ? ເມືອເປີດຮ້ານບໍ່ບາດນີ້? ແຕ່ງແລ້ວແຕ່ງຂາດເລີຍ ເມືອເອົາເຄື່ອງມາເດ້ ເມືອເອົາເຄື່ອງມາໄດ້ໜ້ອຍ. ຢູ່ພຸ້ນກໍໄດ້ ຢູ່ນີ້ກໍໄດ້ນະ. ດຽວຊິສຳພາດອັນນ່າ ນ້ອຍກ່ອນ ນ້ອຍ. ສົມມຸດໄປຢູ່ພຸ້ນກໍຢູ່ໄດ້ບໍ່? ໄດ້ ຢູ່ພຸ້ນຢູ່ພີ້ ຢູ່ພຸ້ນຢູ່ພີ້ ໄປໆມາໆ ຍາມເຮັດນາກໍມາພີ້ ເຮັດນາແລ້ວກໍເມືອຕັດຜົມຫຍິບເຄື່ອງຢູ່ພຸ້ນ. ມີວຽກກໍມາ ຢູ່ພີ້ກໍບໍ່ມີຄົນເດ້. ອັນນີ້ອ້າຍຂໍຖາມອີກແລ້ວ ອ້າຍບໍ່ທັນໄດ້ຮູ້ອີ່ຫຼີວ່າ ພໍ່ແມ່ຍັງເບິດບໍ່? ບໍ່ ພໍ່ເຮົາເສຍແລ້ວ. ພໍ່ເສຍແລ້ວ ເສຍດົນແລ້ວບໍ່? ແຕ່ປີ 2011. ອັນນີ້ບ່າວຕຽງບໍ່ຮູ້ອີ່ຫຼີນະພີ່ນ້ອງ ຄືນ້ອຍເຫຼືອແຕ່ແມ່ ແລ້ວກະຢູ່ເຮືອນເຮົານີ້ມີໃຜແດ່ກໍ? ອ້າຍກໍໄປເມືອສູ່ເມຍ ອ້າຍໄປສູ່ເມຍຮຽບຮ້ອຍ ເອື້ອຍ ເອື້ອຍກໍເມືອເຮືອນຜົວ ເອື້ອຍກໍເມືອ ຍັງແຕ່ເຮົາ ຍັງແຕ່ເຈົ້າຜູ້ດຽວລູກຫຼ້າ. ແມ່ນ ໄດ້ເຝົ້າແມ່. ແມ່ນ ສະແດງວ່າຢູ່ແຕ່ສອງແມ່ລູກ. ແມ່ນ ຢູ່ສອງແມ່ລູກ. ເອົາ ທ່ຽວໄປທ່ຽວມາເອົາ ທາງພຸ້ນຍັງຫຼາຍຊາຍຢູ່. ແມ່ນ ທຳມະດາຕ້ອງມາສູ້ ທຳມະດາ. ຄືບໍ່ມາສູ້ກໍແລ້ວ? ຈັ່ງຫວາ. ສູ້ນີ້ເສຍຫຍັງຫຼາຍບໍ່? ບໍ່ຮູ້ນຳ ຮີດຄອງບ້ານຂອງເມືອງ. ພໍ່ເຖົ້າ ດຽວຖາມພໍ່ເຖົ້າກັນ. ພໍ່ເຖົ້າ ຖາມແດ່ ຖາມກ່ອນກັບຊະ ເພື່ອເອົາຄວາມຮູ້ ເພື່ອເອົາຄວາມຮູ້ ຖາມເອົາຄວາມຮູ້ເດີ. ສົມມຸດວ່າບໍ່ຢາກມາສູ້ນີ້ ໄດ້ຈ່າຍຄ່າດອງຫຼາຍບໍ່? ມາເປັນເຂີຍສູ້ 2,000 ນະ. ຮະ? ສົມມຸດວ່າ ເຂີຍສູ້ມັນກໍຜ່ອນແຫຼະ. ເຂີຍສູ້ນີ້ ເອົາແຕ່ໝູມາກໍໄດ້ບໍ່? ວ່າດຽວນີ້ມັນ ຕະກີ້ຊິເອົາໝູມາຝາກສູ້ໂລດ ແລ້ວເນາະ. ແຕ່ດຽວນີ້ເພິ່ນຍັງຮັບແຂກ ຮັບແຂກຮັບຄົນແຕ່ງ. ອໍ ແຕ່ວ່າກໍຜ່ອນລົງ. ເຈົ້າຈະເມືອກໍເມືອ ເຈົ້າຈະຢູ່ກໍຢູ່ນີ້. ມັນບໍ່ຄືແຕ່ກ່ອນເນາະພໍ່ເນາະ. ຄືແຕ່ກ່ອນນະ ແຕ່ກ່ອນຄັນວ່າສູ້ ສູ້ແທ້ອີ່ຫຼີໄດ໋ແມ່ນບໍ່? ຢູ່ກັບເຮືອນກັບຊານ ມອບເບິດໄຮ່ນາຕາຕົມ ເຮືອນຊານລານແປ້ນ ມອບໃຫ້ຂ້າໃຫ້ເຂີຍ. ອໍ ຖ້າວ່າເປັນເຂີຍສູ້ແຕ່ກ່ອນ. ແຕ່ດຽວນີ້ຕາມໃຈເຂີຍລະ. ດຽວນີ້ລະໃຫ້ແຕ່ງ ໃຫ້ແຕ່ງແລ້ວລະ ເຈົ້າຢູ່ພີ້ກໍຢູ່ ເມືອກໍເມືອ ບໍ່ໄດ້ອັນແຕ່ງເທື່ອດຽວ. ບໍ່ໄດ້ແຕ່ງຫຼາຍເທື່ອ. ໂອ້ ແຕ່ກ່ອນຄັນສູ້ນີ້ແຕ່ງສອງເທື່ອ. ແຕ່ງເທື່ອດຽວ ເທື່ອດຽວຄືກັນ. ຫາກແຕ່ວ່າບໍ່ໄດ້ຄ່າງົວຄ່າຄວາຍ. ອໍ ຄັນເປັນເຂີຍສູ້ເນາະ ໝູໂຕໜຶ່ງແລ້ວກໍມາຝາກສູ້ແລ້ວກໍແລ້ວ. ແຕ່ຊຸມື້ນີ້ກໍຄືມີແຕ່ແຕ່ງຢ່າງດຽວ. ຈັກກີບພໍ່ແຕ່ກ່ອນ ແຕ່ສະໄໝອີ່ພໍ່ນີ້ ສະໄໝອີ່ພໍ່ນີ້ຈັກກີບ? ໂອ້ຍ ເງິນຫ້າງ ເງິນຫ້າງ. ໂອ້ ເງິນຫ້າງບໍ່ແມ່ນນ້ອຍໆ ເງິນຫ້າງເລີຍ. ໂອ້ ມັນມາອັນແຕ່ງເມືອເລີຍ. ຢ້າມມືນະ. ມີເງິນຫ້າງ ອັນນີ້ລາວເອົາຄຳເປັນຫຼັກ. ແຕ່ກ່ອນບໍ່ມີຄຳແມ່ນບໍ່? ແມ່ນແຫຼະ. ໂອ້ ເອົາ ມາອີກແລ້ວບາດນີ້. ເອົາອີກ ເອົາອີກ ເອົາ ຂອບໃຈສຳລັບຄວາມຮູ້ເນາະພໍ່ເນາະ. ຂອບໃຈຄວາມຮູ້ເດ້ ຫາຢູ່ຫັ້ນເດ້. ຮູ້ໄໝເນາະ? ເຖົ້າຄູນຢູ່ບ້ານ ເຖົ້າຄູນຢູ່ບ້ານນັ້ນນີ້. ນັ້ນແຫຼະ ຮູ້ຈັກກັນຢູ່. ເອົາ ພີ່ນ້ອງ ກະຖືວ່າໄດ້ຮູ້ຮີດຮູ້ຄອງເສີຍໄດ໋. ແຕ່ຖ້າເປັນໃນເມື່ອກ່ອນນີ້ ຄືມາຝາກສູ້ໝູຕົວດຽວ ຂໍເພິ່ນໄດ້ບໍ່ວ່າ ຂໍໝູຕົວດຽວ ຄືມື້ນີ້ສູ້ເລີຍນະ ສູ້ເລີຍ ບໍ່ຕ້ອງເມືອເນາະ. ເນາະ ຢູ່ພີ້ກໍບໍ່ມີເຂີຍເນາະ. ມາສູ້ແລ້ວກໍແລ້ວ. ຮະ ເຮັດໃຫ້ເຮົາຫັ້ນລະ ຄັນໄດ້ຄ້ອງຄໍແລ້ວລະ ຖືວ່າໄປມາສະດວກ. ທຳມະດາ ກໍໄຄກວ່າເນາະ. ໄຄ ບໍ່ໄດ້ຈຳກັດ ບໍ່ໄດ້ຈຳກັດ. ແມ່ນໆ ມັນເປັນເຂີຍທີສອງແລ້ວ. ເຂີຍທີໜຶ່ງ ບໍ່ແມ່ນເຂີຍທີສອງ. ບັດສຸດທ້າຍແທ້ແລ້ວມັນງານໃຫຍ່ ງານດອງ ມັນຈະມາ ງານໃຫຍ່ເນາະ ບັດສຸດທ້າຍນະ. ອັນນີ້ນະ ອັນນີ້ວ່າແບບວ່າຮ້ອງຂໍເລີຍ ຮ້ອງຂໍແລ້ວ ມັດຈຳຈຳນວນໃດໜຶ່ງແລ້ວ ກໍຄືສາມາດໄປມາຫາສູ່ກັນໄດ້ ຖືກຕ້ອງຕາມຮີດຄອງປະເພນີເນາະ. ພໍ່ແມ່ບໍ່ໄດ້ຈຳກັດ. ຮ້ອງຂໍແລ້ວ. ຫາລະວັງແຕ່ອັນນັ້ນໄດ໋. ໂດຍ ເຂົ້າໃຈລະ ລະວັງແຕ່ວ່າ ຄັນວ່າ ໂອ້ ຢູ່ນຳໜຶ່ງ ຢູ່ນຳໜຶ່ງຍາມດຽວ ໄປມາຫາສູ່ດຽວ ສຸດທ້າຍມາລະຮ້າງຫັ້ນນະ ຮ້າງເຂົາຕີກັບແລ້ວບາດນີ້ ເຂົາໄໝເລີຍເນາະບາດນີ້ເນາະ ໄໝແລ້ວ ໜັກແລ້ວບາດນີ້ເນາະ. ເອົາຄືນໝົດຈຸນັ້ນ ເອົາຄືນໝົດເລີຍ ອັນຈຸອັນເຂົາຂາດຫັ້ນ 50 ລ້ານບໍ ຄຳ 2 ບາດນັ້ນ ເອົາຄືນໝົດເລີຍໄດ໋. ໂດຍ ເອົາ ເຂົາເລີ່ມເຂົ້າໃຈ ກໍຍ້ອນວ່າອັນນັ້ນແລ້ວ ເຂົ້າໃຈລະຮີດຄອງ ຂາດລາຄາແບບວ່າບັງຄັບບີບຮັດໃຫ້ລູກຫຼານ ບໍ່ໃຫ້ວ່າຮ້າງດຽວ. ແມ່ນໆ ທີ່ຂາດໄວ້ຫຼາຍ ເນາະ ເພາະວ່າບ້ານໃດໃຜກໍ ຖືກແລ້ວ ແມ່ນໆ. ເອົາ ໂອເຄເດີ ລູກຫຼານກັບກ່ອນບັດນີ້ເດີ. ໂອເຄ ໂອເຄ ໄປພີ່ນ້ອງ ດຽວອອກເດີນທາງ. ກັບບາດນີ້ ດຽວທາງເຮົາກໍຖືວ່າຮູ້ຮີດຮູ້ຄອງຫຼາຍເຕີບເລີຍເນາະ ດຽວກັບກ່ອນ ກັບກ່ອນເດີ ອາຈານ ກັບກ່ອນ ກັບກ່ອນ ໂດຍ ກັບກ່ອນ. ຢູ່ດີມີແຮງ ຂັນແຮງ. ເອົາອັນສອນຫັ້ນມາແລ້ວກໍຖືວ່າ ຜູ້ໃດໄປຮັບເພິ່ນ ພໍ່ເຖົ້າ? ບໍ່ຮູ້. ອັນຊິບໍ່ໃຫ້ໄປນຳບໍ່ນີ້? ໄປເຮັດຄລິບ. ໄປກໍໄດ້. ເຮັດຄລິບໄດ້ຢູ່ລະວ່າເນາະ ສຳພັນ ເປັນຫຍັງ? ເອົາມາກໍຊິເອົາມາພີ້ແຫຼະ. ມາແລ້ວຈັ່ງ ລູກພາໄປກໍໄດ້ ຄັນເປັນນັ້ນ. ມື້ຮືວັນທີ 4 ທີ 5 ທີ 6 ເນາະ. ພໍດີວັນທີ 7 ແຫຼະ ລູກມີວຽກຢູ່. ເອົາ ພີ່ນ້ອງກຳລັງເດີນທາງກັບ ບາດນີ້ເບິ່ງທົ່ງໄຮ່ທົ່ງນາເຂົາເຈົ້າ ຈຸດນີ້ງາມເດ້ພໍ່ ນີ້ວິວຈຸດນີ້ນະ ຈຸດນີ້ຫາງາມງາມ ຂີ່ລົດຈັກມາເລາະຊົມວິວນີ້ ເບິ່ງຕົ້ນພ້າວຕົ້ນຫຍັງນະ ຄັກ ຄັກແຮງ. ທີ່ຈິງການຂີ່ລົດຈັກກັບຂີ່ລົດໃຫຍ່ນີ້ໄດ້ບັນຍາກາດແຕກຕ່າງກັນຫຼາຍແຮງເລີຍພີ່ນ້ອງ ແຕ່ຖ້າຢາກໃຫ້ດີນີ້ກໍຄືຂີ່ລົດຈັກຢ່າງດຽວ ທີ່ວ່າມັນຈະໄດ້ແບບບັນຍາກາດຄັກ ຄັກແຮງ. ນີ້ພໍ່ເຖົ້າເພິ່ນວ່າ ຄັນແມ່ນພໍ່ເຖົ້າຍັງໜຸ່ມນີ້ນະ ວ່າພໍ່ເຖົ້າກໍຊິໄປວ່າຊັ້ນລະເນາະ ພໍ່ເຖົ້າເນາະ. ມັນກໍຄັກກະມ່ວນເນາະ. ເອົາໄປໄດ້ ມັນກະເປັນລັກສະນະທີ່ວ່າເຮັດໃຫ້ສັງຄົມຫັ້ນນະຮັບຮູ້ເຮົາຫຼາຍເນາະ ອັນໜຶ່ງ ອັນສອງກະຖືວ່າຈິດໃຈເຮົາ ຫຼືວ່າທັດສະນະເຮົາກໍມັກຢູ່ແລ້ວ ມັກແບບນີ້ ແບບນີ້ນະ ມັກການທ່ອງທ່ຽວ. ການທ່ອງທ່ຽວ ການໄປການມາຕາມທຳມະຊາດນີ້ ເຮົາຄິດວ່າໃຈເຮົາມັກແຕ່ ແຕ່ເປັນບ່າວ ມາແລ້ວເນາະ. ກ່ອນກະທ່ຽວກະເລາະເໝິດແລ້ວ ຄືຂອບເຂດນີ້ກໍໄດ້. ນີ້ແຖວນີ້ກໍມາຖ່າຍເບິດລະ ຊ່ວງຍາມນາຍາມຫຍັງແມ່ນລຸຍທົ່ງໄຮ່ທົ່ງນາເຂົາເຈົ້າ ພີ່ນ້ອງເອີຍ. ບ່າວຕຽງກໍເປັນຄົນ ແຕ່ກ່ອນນີ້ເຄີຍຄິດໄດ້ວ່າ ມີບໍ່ອາຊີບນັກທ່ອງທ່ຽວໃດ໋ ບັດສຸດທ້າຍກໍໄດ້ເປັນອາຊີບນັກທ່ອງທ່ຽວແທ້ໆ. ນັກທ່ອງທ່ຽວເນາະ ທີ່ຈິງກະຖາມວ່າເປັນອາຊີບບໍ່ ມັນກໍບໍ່ແມ່ນນະພີ່ນ້ອງ ນັກທ່ອງທ່ຽວ ແຕ່ວ່າເຮົາທ່ຽວໄປພ້ອມ ຫາເງິນໄປນຳແບບຊີ້ນະ ກະຕ້ອງຂໍຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນແຫຼະ ທີ່ຄອຍຕິດຕາມໃຫ້ກຳລັງໃຈ ແລ້ວກະຄອຍກົດໄລກົດແຊຄອມເມັນໃຫ້ບ່າວຕຽງຄຳມາໂດຍຕະຫຼອດເນາະ. ບ່າວຕຽງຄຳກະດີໃຈ ດີໃຈຫຼາຍທີ່ທຸກຄົນບໍ່ປະບໍ່ຖິ້ມ ບໍ່ວ່າຈະທາງເຟສບຸກ ຢູທູບ ຕິກຕັອກເນາະ ກະມີຄົນໃຫ້ຄວາມສົນໃຈຫຼາຍໆແຮງເນາະ ກໍຂໍຂອບອົກຂອບໃຈຫຼາຍໆ. ດຽວຕອນນີ້ເຮົາກະຕຽມເດີນທາງກັບແລ້ວ ຖ້າເບິ່ງວ່າເຮົາຊິຮອດເຮືອນຕອນຈັກໂມງເນາະ. ເສັ້ນທາງຊ່ວງນີ້ກະຖືວ່າສະດວກສະບາຍຫຼາຍ ເພິ່ນພັດທະນາຫຼາຍແລ້ວພີ່ນ້ອງ. ໂຄງການນີ້ກະຈະສ້າງສຳເລັດຢູ່ພາຍໃນ 2 ປີ ຄິດວ່າປີໜ້າ ປີທີ່ຈະມາແຕ່ງດອງນີ້ກະໜ້າຈະໄດ້ທາງດຳຄັກແນ່ ທາງປູຢາງຄັກແນ່ລະພີ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈ ດຽວເຮົາເດີນທາງກັບກ່ອນ ເບິ່ງພາບບັນຍາກາດວິຖີຊີວິດເຂົາເຈົ້າ ແລງໆ ເຂົາເຈົ້າກະກັບມາຈາກຫາຢູ່ຫາກິນກໍມີ ໄປໄລ່ງົວໄລ່ຄວາຍ ເພາະວ່າອາຊີບເຂົາເຈົ້າກໍບໍ່ມີຫຍັງຫຼາຍເນາະ ສ່ວນໃຫຍ່ກະນອກຈາກເກັບກ່ຽວຜົນຜະລິດແລ້ວກະເຮັດສວນມັນຕົ້ນແຖວນີ້ນະ. ນອກຈາກເຮັດສວນມັນຕົ້ນແລ້ວ ເຂົາເຈົ້າກໍຫາຢູ່ຫາກິນຕາມທຳມະຊາດແບບຊີ້ລະ ແຕ່ລະມື້ແຕ່ລະເວັນຂອງເຂົາເຈົ້ານະ ໃຊ້ຊີວິດແບບລຽບງ່າຍແຮງຂະໜາດເລີຍ. ລົດນ້ຳມັນ ສະຕັກນ້ຳຊື່ໆຕິເນາະ ລົດນ້ຳເນາະ. ເບິ່ງບັນຍາກາດນີ້ພີ່ນ້ອງ ດຽວໃຫ້ເຂົາເຈົ້າໄປກ່ອນ. ເບິ່ງນ້ຳຕົກ ໃກ້ຊິຮອດຍາມແລ້ງແລ້ວເດ້ນີ້ ຖ້າເປັນຍາມຝົນນີ້ແຮງຫຼາຍ. ຄ່ຳແລ້ວ ຊາວບ້ານເຂົາກໍກັບມາຈາກສວນເຂົາເຈົ້າ ເຂົາກໍຟື້ນເມືອເນາະ. ທ່ຽວຢູ່ແຫຼະ ທ່ຽວ. ຕາເວັນກໍຊິຕົກແລ້ວພີ່ນ້ອງເອີຍ. ບໍ່ໄດ້ຮູ້ ບໍ່ໄດ້ເບິ່ງ. ກົບກິນເດືອນ. ເອີ ກົບເດືອນ ກົບກິນ ແຕ່ວ່າບໍ່ໄດ້ຖ່າຍຮູບໄວ້ໃຫ້ FC ເບິ່ງເລີຍ. ເອີ ຕອນຈັກໂມງ? ຕາເວັນຢູ່ໃດ໋. ເດີນໄດ້ກັນ ເອີ ຕອນຫົວແລງສ່ວນຫຼາຍ. ຈັກໜ້ອຍຜູ້ຄົນກະຊິໄດ້ທ່ຽວທາງງ່າຍແລ້ວເດ້. ເຮົາຄິດວ່າເຂົາເຈົ້າໜ້າຈະຕັດໄປນີ້ ເຂົາໜ້າຈະຕັດໄປນີ້ແຫຼະ. ພັດທະນາໄປຫຼາຍແລ້ວພີ່ນ້ອງ. ຮູ້ສຶກວ່າປີກາຍກັບປີນີ້ນີ້ ເສັ້ນທາງນີ້ໄດ້ຮັບການພັດທະນາຫຼາຍ ຫຼາຍເສັ້ນເລີຍ. ຂໍໃຫ້ເພິ່ນພັດທະນາແບບຊີ້ໄປເລື້ອຍໆ ເລື້ອຍໆ ໃຫ້ທຸກໝ່ອງທຸກແຈຂອງປະເທດລາວເຮົານີ້ມີເສັ້ນທາງດີໆໄດ້ທ່ຽວເນາະ ຊາວບ້ານຈັ່ງຄ່ອຍໄດ້ຂາຍຜົນຜະລິດເຂົາເຈົ້າໄດ້ງ່າຍ ແລ້ວກໍຕົ້ນທຶນຈັ່ງບໍ່ສູງ. ໃກ້ຊິຮອດຈຸດຊົມວິວຂອງເສັ້ນທາງເສັ້ນນີ້. ຈຸດແຖວນີ້ນີ້ເຂົາເຈົ້າຊິປຸກສາລາຊົມວິວເດ້ ຢູ່ຈຸດນີ້ລະ. ເຮັດແຖວນີ້ແມ່ ເຮັດແຖວນີ້ແຫຼະ ເຂົາເຈົ້າເຮັດສາລາຊົມວິວຢູ່ຈຸດນີ້ລະ. ມັນໄດ້ເຫັນວິວທາງດ້ານລຸ່ມເລີຍພີ່ນ້ອງ. ເພິ່ນກໍຊິເຮັດຈຸດຊົມວິວ. ເສັ້ນທາງກໍກຳລັງພັດທະນາຕາມແຜນ 2 ປີສຳເລັດ. ໄຮ່ສວນເຂົາເຈົ້າຢູ່ເທິງພີ້ໃດ໋ ຊາວບ້ານ ບ້ານນາດ່ານສ່ວນຫຼາຍ ເຂົາເຈົ້າມາແຕ່ສວນ. ຮອດແລ້ວພີ່ນ້ອງເອີຍ ບາດນີ້ ຫຼັງຈາກທີ່ບຸປ່າບຸດົງມາ ມາເຮົາກໍຊິເຫັນວິວທຳມະຊາດທີ່ສວຍງາມເນາະ. ນີ້ອ່າງນ້ຳ ເຮົາເຫັນເລີຍພຸ້ນ ອ່າງນ້ຳຢູ່ພຸ້ນ. ໂອ້ ເສຍດາຍຕອນພູສູງໆ ບ່າວຕຽງບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ມາຮອດນີ້ກໍໃນກ້ອງກໍຊິເຫັນໜ້ອຍແລ້ວເນາະ. ທາງດີແລ້ວນີ້ ອ່າງນ້ຳ ພີ່ນ້ອງເຫັນບໍ່? ເຫັນອ່າງນ້ຳບໍ່? ເສັ້ນທາງສວຍງາມ. ຖືວ່າສຳເລັດເນາະ ການເດີນທາງມາຮອດຈຸດໝາຍປາຍທາງແລ້ວພີ່ນ້ອງ ກໍຄືທາງດຳ. ໄລຍະເສັ້ນທາງຈາກສາມແຍກນີ້ເຂົ້າໄປຈົນສຸດທາງເສັ້ນທີ່ເຂົາເຈົ້າຈະເຮັດໃໝ່ນີ້ກໍມີຢູ່ 57 ຫາ 58 ກິໂລແມັດເນາະ ທີ່ເພິ່ນຈະມີການພັດທະນາເສັ້ນທາງນີ້ ແລ້ວກໍມີຂົວໃຫຍ່ໆ ກໍແມ່ນແປດຂົວ ແປດແຫ່ງໃຫຍ່ໆເນາະ. ສຳລັບຮ່ອງຫ້ວຍນ້ອຍໆນີ້ກໍບໍ່ວ່າແຫຼະ ມັນກໍຫຼາຍຢູ່ແລ້ວເນາະ. ເອົາ ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ໃຫ້ກຽດຕິດຕາມຮັບຊົມລາຍການບ່າວຕຽງກັບການໄປຂໍເມຍໃຫ້ນ້ອງໃນຄັ້ງນີ້ ກໍຖືວ່າປະສົບຜົນສຳເລັດເນາະ. ຂໍສາວໄດ້ພີ່ນ້ອງ ມີແຕ່ໄລຍະເວລາ 1 ປີກໍແມ່ນຫາເງິນຢ່າງດຽວ. ຄືເອົາພໍ່ເຖົ້າແກ້ວໄປ ພໍ່ເຖົ້າແກ້ວບໍ່ໄດ້ ພໍ່ເຖົ້າແກ້ວ ບໍ່ໄດ້ເລື່ອງ. ໂອ້ຍ ໂທຫາຢູ່ເດ້ພໍ່ເຖົ້າແກ້ວ ພີ່ນ້ອງເອີຍ ພໍ່ເຖົ້າແກ້ວໂທຫາຢູ່ ວ່າປານໃດຈັ່ງຊິພາໄປຫາຜູ້ສາວອີກວ່າຊັ້ນ. ເອົາ ດຽວເຮົາຈົບລາຍການສ່ຳນີ້ກ່ອນເດີພີ່ນ້ອງເດີ ໄວ້ໂອກາດໜ້າພໍ້ກັນ. ບ່າວຕຽງຊິໄປທາງໃດກໍຂໍໃຫ້ຕິດຕາມ ຝາກກົດໄລກົດແຊ ບ່າວຕຽງຂັບມາໄກຄືເກົ່າເດີ. ຂອບຄຸນຂອບໃຈ